ການກະກຽມງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນ ຈະເປີດຂຶ້ນໃນວັນທີ 14 ທັນວານີ້ ແລະ ປິດໃນວັນທີ 19 ທັນວາ 2025 ໂດຍມີການແຂ່ງຂັນເກົ້າປະເພດກິລາ ຊິງ 172 ຫຼຽນ. ກອງປະຊຸມເຕັກນິກຈັດການແຂ່ງຂັນທົ່ວປະເທດ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 8 ທັນວາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ວິລະວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະການສຶກສາ ກະຊວງສຶກສາທິການ ແລະ ກິລາ, ທັງເປັນຫົວໜ້າກຳມະການເຕັກນິກຈັດການແຂ່ງຂັນ, ເຊິ່ງມີບັນດາຫົວໜ້າກຳມະການຕ່າງໆ ທີ່ຮັບຜິດຊອບແຕ່ລະວຽກງານຂອງງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ເຂົ້າຮ່ວມ. ທ່ານ ວິລະວັນ ບຸນສຸກໄທ ໄດ້ກ່າວຈຸດປະສົງຂອງກອງປະຊຸມວ່າ ເປັນກາລະໂອກາດອັນດີທີ່ຄະນະກຳມະການເຕັກນິກຈັດການແຂ່ງຂັນ, ບັນດາສະຫະພັນກິລາຄົນພິການແຫ່ງຊາດ ແລະ ບັນດາທ່ານຫົວໜ້າຄະນະນຳຂອງນັກກິລາຂອງບັນດາແຂວງ, ນະຄອນຫຼວງ ຈະໄດ້ພ້ອມກັນແລກປ່ຽນຄວາມຄິດເຫັນຕໍ່ເນື້ອໃນວຽກງານຕ່າງໆ ທີ່ກຳມະການເຕັກນິກຈັດການແຂ່ງຂັນຈະໄດ້ນຳສະເໜີຜ່ານກອງປະຊຸມໃນຄັ້ງນີ້. ການຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຈະໄດ້ໄຂຂຶ້ນໃນວັນທີ 14 ທັນວາ 2025. ສະນັ້ນ, ພວກເຮົາທັງໝົດຕ້ອງໄດ້ພ້ອມກັນເອົາໃຈໃສ່ ເປັນຈິດໜຶ່ງໃຈດຽວ ໃນການກະກຽມຄວາມພ້ອມຮອບດ້ານ ແລະ ບັນດາແຂວງ, ນະຄອນຫຼວງ ກໍຕ້ອງໄດ້ພ້ອມກັນກະກຽມເຂົ້າຮ່ວມແຂ່ງຂັນໃນຄັ້ງນີ້ໃຫ້ສຳເລັດຕາມແຜນການ, ມີຄວາມເບີກບານມ່ວນຊື່ນ, ຮັກສາໄດ້ຄວາມສາມັກຄີ ແລະ ຮີບຮ້ອນສືບຕໍ່ກຳນົດແຜນການຈັດຕັ້ງປະຕິບັດວຽກງານການຈັດການແຂ່ງຂັນໃຫ້ລະອຽດຈະແຈ້ງ, ໂດຍການປະສານສົມທົບກັບພາກສ່ວນຕ່າງໆທີ່ກ່ຽວຂ້ອງ. ພ້ອມນັ້ນ, ຍັງໄດ້ເນັ້ນໜັກໃຫ້ທຸກພາກສ່ວນ ສືບຕໍ່ປະສານສົມທົບກັນ ກະກຽມຄວາມພ້ອມຮອບດ້ານ ເພື່ອກະກຽມຈັດການແຂ່ງຂັນໃຫ້ສຳເລັດຕາມແຜນການ. ທ່ານນາງ ຫຼີປາເອຍ ຫຼີບົວປ້າວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ທັງເປັນຫົວໜ້າກຳມະການກອງເລຂາ ໄດ້ລາຍງານການກະກຽມງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນໃຫ້ຮູ້ວ່າ ການຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ກຳນົດເອົາເກົ້າປະເພດກິລາຄື ກິລາຍົກນ້ຳໜັກຄົນພິການ, ກິລາລອຍນ້ຳຄົນພິການ, ກິລາແລ່ນລານຄົນພິການ, ກິລາໂກນບານຄົນພິການ, ກິລາບານບ່ວງລໍ້ເລື່ອນຄົນພິການ, ກິລາບານເຕະຄົນພິການຕາຫ້າຄົນ, ກິລາບອກເຊຍຄົນພິການ, ກິລາດອກປີກໄກ່ຄົນພິການ, ກິລາຟັນດາບຄົນພິການ ແລະ ມີລະດັບຄວາມເປັນພິການທີ່ແຕກຕ່າງກັນ ເພື່ອຈັດເຂົ້າໃນການແຂ່ງຂັນທັງໝົດ 172 ລາຍການ ແລະ ຊິງຫຼຽນຄຳ 172 ຫຼຽນ, ຫຼຽນເງິນ 172 ຫຼຽນ, ຫຼຽນທອງ 172 ຫຼຽນ ແລະ ຈະໄດ້ເລີ່ມຈັດການແຂ່ງຂັນໃນວັນທີ 13 ຫາ 18 ທັນວາ 2025 ເຊິ່ງກຳນົດເອົາສະໜາມກິລາໃນເຂດມະຫາວິທະຍາໄລແຫ່ງຊາດມີຫົກສະໜາມຄື ເດີ່ນຮົ່ມບູຢອງ, ສະໜາມກິລາກາງ, ເດີ່ນກິລາບານບ່ວງ, ເດີ່ນບານເຕະຫຍ້າທຽມສະຖາປັດ, ເດີ່ນຮົ່ມໂອລິມປາເຊຍ ແລະ ເດີ່ນຮົ່ມສະໂມສອນໃຫຍ່ ແລະ ສະລອຍນ້ຳ ສະໜາມກິລາແຫ່ງຊາດຫຼັກ 16. ສະຖານທີ່ຈັດພິທີເປີດປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ກຳນົດເອົາສະໂມສອນໃຫຍ່ ມະຫາວິທະຍາໄລແຫ່ງຊາດ. ຜ່ານການລົງກວດກາຂອງຄະນະຮັບຜິດຊອບເຫັນວ່າມີຄວາມເໝາະສົມ ແລະ ສາມາດຮອງຮັບແຂກຖືກເຊີນ, ມວນຊົນ, ສະຖານທີ່ຈອດລົດ ແລະ ຍັງມີສິ່ງອຳນວຍຄວາມສະດວກຈຳນວນໜຶ່ງ ເພື່ອຮອງຮັບພິທີເປີດປິດ. ກຳນົດວາລະພິທີເປີດງານຢ່າງເປັນທາງການ ໂດຍກຳນົດເອົາວັນທີ 14 ທັນວາ 2025 ເລີ່ມແຕ່ 8 ໂມງເຊົ້າ ຫາ 11 ໂມງ 30 ນາທີ ແລະ ພິທີປິດເປັນທາງການ ກຳນົດເອົາວັນທີ 19 ທັນວາ 2025 ເລີ່ມແຕ່ 8 ໂມງເຊົ້າ ຫາ 11 ໂມງ 30 ນາທີ.